ດີ ຄັບ ສະບາຍມາກ ສະບາຍ ສະບາຍ. ລ່າສຸດພາລະກິດວັນທີ 3 ຂອງຕຸ່ນເອ ທີ່ໄດ້ມາຕົກຢູ່ທີ່ປະເທດໄທ ຫຼັງຈາກມື້ແລກ ທ່ານຜູ້ຊົມເອີຍ ກະໄດ້ອອກປະຕິບັດງານ ອອກປະຕິບັດການເນາະ ຕົວຈິງເລີຍ ຄັ້ງແລກໃນຊີວິດ ເຂົ້າໄປຊ່ວຍທັງສອງເຄສສອງລາຍ ລາຍໜຶ່ງປອດໄພ ລາຍໜຶ່ງກະຈົມໄປກັບນ້ຳ ທ່ານຜູ້ຊົມເນາະ. ພົບພໍ້ກັນຄລິບນີ້ ມັນກໍມີເລື່ອງລາວຂໍ້ມູນຂ່າວສານຈາກຕຸ່ນເອ ຈາກນ້ອງເອ ບຸກຄົນທີ່ສຳຄັນໃນພາລະກິດມາຮ່ຳມາຮຽນ ເປັນກູ້ຊີບກູ້ໄພຢູ່ທີ່ຕ່າງດົງຕ່າງແດນ. ເປົ້າໝາຍກໍໜ້າຈະມີປະມານສາມຄົນຢ່າງໜ້ອຍ ແຕ່ວ່າສອງຄົນນັ້ນໄດ້ເດີນທາງມາແລ້ວ. ແຕ່ວ່າຍັງອີກຄົນໜຶ່ງນັ້ນຍັງບໍ່ທັນເຫັນວີ່ເຫັນແວວ ນັ້ນກໍຄືຕຸ່ນອ້ວນ. ແຕ່ວ່າຫຼາຍຄົນກໍຢາກໃຫ້ທັງທ້າວມືດ ຫຼືວ່າທ້າວພູຜານັ້ນເດີນທາງມານຳ ທ່ານຜູ້ຊົມ. ແຕ່ອັນນີ້ກໍບໍ່ເຂົ້າໃຈເຊັ່ນດຽວກັນ ເພາະວ່າເພິ່ນ ປັດຈຸບັນນີ້ຈິດໃຈຂອງເພິ່ນບໍ່ຄ່ອຍດີປານໃດ ເລາະໆລ່ອງໆ ເລາະໆລ່ອງໆ ເງິນຄຳກຳແກ້ວກະລ້ອຍຫຼໍເນາະ. ແຕ່ວ່າກົງກັນຂ້າມກັບຕຸ່ນຕາຍກັບຕຸ່ນເອ ຖາມວ່າເງິນຄຳກຳແກ້ວກະມີບໍ່? ກະບໍ່ມີເດ້. ບາງຄົນກໍໄປກູ້ໄປຢືມມາ ມາເຮັດພາສະປອດ. ຢ່າງຕຸ່ນເອນີ້ ລ່າສຸດນີ້ກໍໄປເຄາະຄອດຊອກເງິນຊອກຄຳໄດ້ກ້ອນໜຶ່ງນ້ອຍໆ ມາເຮັດພາສະປອດ ແລ້ວກໍເດີນທາງເຂົ້າມາສູ່ປະເທດໄທ ກໍບໍ່ໄດ້ມີເງິນຄຳກຳແກ້ວໃດ ກໍໄດ້ມາອາໄສຢູ່ທາງອັນນ່າ ອ້າຍມະນັດນີ້ເປັນຜູ້ດູແລກິນເຂົ້າກິນນ້ຳທີ່ພັກທີ່ເຊົາ ແລ້ວກໍເມຍຂອງເພິ່ນກໍຈະໄປທຳມາຫາຢູ່ຫາກິນ ເພື່ອຈະໄດ້ເກັບເງິນແຕ່ລະນ້ຳແຕ່ລະເດືອນມາສົ່ງລ້ຽງຜົວໃນຊ່ວງທີ່ມາຮຽນເປັນກູ້ໄພນີ້ເນາະ. ເພາະວ່າເຂົາກໍຂີ້ເກງໃຈຊິມາຢູ່ກັບອ້າຍມະນັດເນາະ ຊິມາກິນຢູ່ກໍແມ່ນຢູ່ ທາງອ້າຍມະນັດໜ້າຈະລ້ຽງກຸ້ມລ້ຽງລ່ອນຢູ່ດອກ ແຕ່ວ່າກໍເກງໃຈ ຢ່າງນ້ອຍໆເຮົາກໍຊິມີຂອງເຮົາແດ່ຈັກເລັກຈັກນ້ອຍຫັ້ນນະ ຍາມໃດກໍອອກ ຍາມໃດກໍອອກເຂດ ຍາມໃດກໍອອກໄປຫຼິ້ນໄປທ່ຽວບ່ອນຫັ້ນບ່ອນນີ້ ຄັນມີເວລາວ່າງກໍຊິໃຫ້ແຕ່ໝູ່ຈ່າຍ ມັນກໍຊິບໍ່ຄືເນາະ. ສິ່ງທີ່ຕຸ່ນເອກັບພັນລະຍາເຮັດນີ້ກໍຖືວ່າຖືກຕ້ອງເນາະ ຖືກຕ້ອງທີ່ສຸດແລ້ວລະ. ເປັນຫ່ວງອີກຄົນໜຶ່ງກໍຄືທາງທ້າວມືດນັ້ນ ໜ້າເປັນຫ່ວງທີ່ສຸດ. ມື້ຄືນນີ້ໄລຟ໌ສົດຮ້ອງຫົ່ມຮ້ອງໄຫ້ ເງິນບໍ່ຮອດ 2 ບາດ. ຄັນເງິນບໍ່ຮອດ 2 ບາດກໍຊິໄປໃສໄດ້ຢູ່ທາງປະເທດລາວ? ຂະໜາດເງິນໃບແສນມື້ໜຶ່ງກໍຍັງວ່າໝົດແລ້ວນະ ທ່ານຜູ້ຊົມເອີຍເນາະ. ອັນນີ້ຄືເລື່ອງລາວທົ່ວໄປ ແຕ່ວ່າຂ້ອຍຈະນຳພາທຸກຄົນມາຕິດຕາມຄວາມຄືບໜ້າ ຄວາມຄືບໜ້າຂອງຕຸ່ນເອ ອັນຕຸ່ນຕາຍຫັ້ນແທ້ ຍົກລະດັບຂຶ້ນແລ້ວແຫຼະ. ອັນນັ້ນແຄ່ໄປວັງ ວັງ ວັງ ບໍ່ມີສິ່ງໃດຊິມາຂວາງກັ້ນໄດ້ແຫຼະ ອັນຕຸ່ນຕາຍນະ ຄືໄປດີ. ເຄື່ອງນີ້ສູບຄັກ ຕິດຈັກຕິດເຄື່ອງຂຶ້ນແລ້ວມັນໄປວັງ ວັງ ວັງ ບໍ່ມີໃຜຊິມາຂວາງກັ້ນໄດ້. ສຳພັດຕຸ່ນຕາຍ ຕຸ່ນເອນີ້ຖືວ່າເປັນມືໃໝ່ ເປັນນ້ອງໃໝ່ ມາຮອດປະເທດໄທ ນອນຄືນແລກຕື່ນເຊົ້າມາກໍເຈີເຄສໜັກສອງເຄສແລ້ວ ແລ້ວມາຕົກໃສ່ມື້ທີສາມນີ້ ພວກເຈົ້າຮູ້ບໍ່? ທາງອ້າຍມະນັດກະມອບໝາຍພາລະກິດໃຫ້ລາວເຮັດ ນັ້ນກໍຄືການດູແລ ເບິ່ງແຍງ ຮັກສາຖັງອອກຊີເຈນ, ວິທີການປ້ຳລົມ, ວິທີການຕໍ່ສົ່ງຕໍ່ສາຍ, ຊຸບສາຍໃສ່ ວ່າຄວນຈະເຮັດແນວໃດ, ວ່າຄວນຈະເບິ່ງໃຫ້ມັນໄດ້ຈັກບາ, ວ່າຄວນຈະເບິ່ງໃຫ້ມັນໄດ້ຈັກຂີດ, ປ້ຳລົມໃສ່ຂະໜາດໃດໃຫ້ມັນພຽງພໍ, ລົມໂຕໃດທີ່ຈະເປັນລົມທີ່ບໍລິສຸດ, ເວລາເຮົາສູບດົມເຂົ້າໄປແລ້ວ ເຮົາຈະບໍ່ເກີດອາການຊັອກ, ເຮົາຈະບໍ່ເກີດອາການມຶນງົງຢູ່ໃນສະໝອງ. ກໍຄືມື້ວານນີ້ແຫຼະ, ມື້ວານນີ້ແບບວ່າມະນັດກໍບໍ່ລໍຊ້າເລີຍໃດ໋, ຈັດທຸກສິ່ງທຸກຢ່າງເລີຍ ຄວນທີ່ຈະຝຶກຝົນຫຼໍ່ຫຼອມ, ເພາະວ່າຊ່ວງນີ້ເປັນຊ່ວງລະດູຝົນ, ໂອກາດທີ່ຈະເກີດເຫດ, ໂອກາດທີ່ຈະມີເຄສທີ່ໃຫ້ໄປ ມັນກໍມີສູງ. ເພາະສະນັ້ນທິດສະດີຕ້ອງທຸ່ມພະລະກຳລັງອັນເວລາອັນໜ້ອຍນິດໃສ່ທິດສະດີໃຫ້ກັບຕຸ່ນເອສາກ່ອນເນາະ. ລະຫຼັງຈາກທີ່ເພິ່ນຮູ້ແລ້ວ ເກີດເຫດມາ ເກີດເຄສສຳຄັນຕົວຈິງມາ ກະຈະໄດ້ໄປຊ່ວຍເຫຼືອກັນແບບແບ່ງເບົາພາລະໄດ້. ຄືມື້ທີສອງເນາະ ນອນຄືນແລກນີ້ ກາຍເປັນມື້ທີສອງຂອງລາວແລ້ວໄປນີ້ ລາວກໍຍັງເຮັດຫຍັງບໍ່ເປັນໃດ໋, ມີແຕ່ໄປເກັບເຊືອກ ໄປຈັບຫັ້ນຈັບນີ້ ໄປເປັນຜູ້ຊ່ວຍຫ່າງໆ. ເພາະວ່າຫຍັງ? ເພາະວ່າທິດສະດີກໍຍັງບໍ່ທັນໄດ້ຮຽນເດ້, ມາຢູ່ໄທແຕ່ຄືນດຽວນະທ່ານຜູ້ຊົມ. ກໍຖືວ່າໂຊກດີເດ້ ທີ່ຂ້າມມາຢູ່ຝັ່ງໄທ ແລ້ວມັນມີເຄສຕົວຢ່າງ ເຄສຕົວຈິງ ໃຫ້ເຮົາສຳຜັດໄດ້ວ່ອງໄວເລີຍແຫຼະທ່ານຜູ້ຊົມ FC ແຟນຄລັບເນາະ. ກໍຖືວ່າເປັນການເລີ່ມຕົ້ນທີ່ດີເນາະ, ເປັນການເລີ່ມຕົ້ນທີ່ດີເລີຍແຫຼະຂອງຕຸ່ນເອ ແລ້ວກໍພັນລະຍາ. ມື້ວານນີ້ນະ ມື້ກ່ອນເນາະ ມື້ກ່ອນນັ້ນນະ ກໍພັນລະຍາເພິ່ນກໍໄປນຳເດ້ ເມຍຂອງຕຸນເອກໍໄປນຳໃດ ເດີນທາງໄປເນາະ ເດີນທາງໄປນຳ ໄປຊ່ວຍນະ ເດັກ 15 ນະເນາະ ແລ້ວກັບມາກະມາເຈີເຄສຕອນກາງຄືນນັ້ນ ເມຍເພິ່ນກະຢູ່ຫັ້ນໃດ ເມຍເພິ່ນກະຢືນຢູ່. ຂ້ອຍກໍບໍ່ແນ່ໃຈວ່າເມຍຂອງຕຸນເອນີ້ຈະໄປຮຽນກູ້ໄພນຳກັນ ຫຼືວ່າຈະມາເພື່ອຫາວຽກເຮັດງານທຳນະທ່ານຜູ້ຊົມ. ກໍບໍ່ຮູ້. ຄັນກໍລະນີວ່າທັງສອງຜົວເມຍນີ້ຮຽນເປັນຄູ່ດຽວກັນນີ້ ຫ້ວຍ ກໍຊິຄືກັນກັບຄູ່ນ້ອງສົ້ມກັບມະນັດເນາະ ແລ້ວກໍຊິຄືກັນອີກຄູ່ໜຶ່ງ ນັ້ນກໍຄືຄູ່ນ້ອງອາລິຍາກັບອ້າຍອີ່ຫຍັງເກາະຫັ້ນນະ. ກໍຮັກດີຄືກັນເດ້ທ່ານຜູ້ຊົມ FC ແຟນຄລັບເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນເນາະ ແລ້ວມາພໍ້ກັນໃນຊ່ວງຕໍ່ໄປ. ຖືກທາງບໍ່ລະນ້ອງ? ປິດເບົາ. ໄຫວໄໝ? ດີ. ໄຫວຄັບ. ສະບາຍມາກ. ສະບາຍ ສະບາຍ. ອັນນີ້ຄືອັບເດດລ່າສຸດຄວາມຄືບໜ້າ ວ່າທາງຕຸນເອນີ້ເປັນແນວໃດແລ້ວ ຫຼັງຈາກທີ່ໄປໃຊ້ຊີວິດຢູ່ທາງຝັ່ງໄທ ການທີ່ໄປຮຽນເປັນກູ້ໄພ ກະເປັນຄລິບສັ້ນໆ ເອົາມາຝາກເອົາມາຕ້ອນ FC ແຟນຄລັບໄດ້ສ່ຳນີ້ແຫຼະ. ແລ້ວມື້ນີ້ນີ້ເປັນມື້ທີສີ່ຂອງລາວນະ ບໍ່ຮູ້ວ່າລາວຈະໄປປະຕິບັດໜ້າທີ່ອັນໃດ ລາວຈະໄປຮຽນກ່ຽວກັບໂຕໃດເນາະ ປ້ຳຫົວຈົງຫົວໃຈ ຮຽນທິດສະດີອັນໃດ ຮຽນໃຊ້ອຸປະກອນຢູ່ໃນລົດກູ້ໄພຫຼືບໍ່ ກໍໃຫ້ທຸກຄົນຕິດຕາມເອົາໄວ້. ດຽວຂ້ອຍຈະຕິດຕາມຢ່າງໃກ້ຊິດ ຖ້າມີຂໍ້ມູນຂ່າວສານໃໝ່ໆ ກ່ຽວຂ້ອງກັບສອງຕຸນທີ່ຢູ່ປະເທດໄທ ຂ້ອຍກໍຈະພາທຸກຄົນໄປຕິດຕາມນຳສະເໜີອີກຄັ້ງໜຶ່ງກໍແລ້ວກັນເດີ FC ແຟນຄລັບເນາະ. ອັນນີ້ກໍເປັນເລື່ອງລາວຄ່າວໆ ກ່ຽວຂ້ອງກັບຄວາມຫວັງຂອງປະເທດ, ຄວາມຫວັງຂອງລ່ອງແຈ້ງ, ຄວາມຫວັງຂອງຊາວບ້ານພັນໄຊ ແລະ ຊາວບ້ານພະໃຫຍ່ກໍແລ້ວກັນເດີທຸກຄົນເນາະ. ຜູ້ໃດເປັນຫ່ວງເປັນໃຍ ຢາກສົ່ງຂ່າວສົ່ງຄາວ ກໍສາມາດສົ່ງມາໄດ້ທາງໃຕ້ຄອມເມັນ. ອີກຢ່າງໜຶ່ງເນາະ ຄັນຜູ້ໃດຢາກຈະສະໜັບສະໜູນຂ້ອຍ ກະຝາກໃຫ້ກົດໄລ້ກົດແຊແດ່ຈັກໜ້ອຍໜຶ່ງ, ບໍ່ຈຳເປັນຕ້ອງເອົາເງິນຄຳກຳແກ້ວໂອນມາໃຫ້ຂ້ອຍດອກທ່ານຜູ້ຊົມເອີຍ. ຢາກສະໜັບສະໜູນຊ່ອງຂ້ອຍ, ຢາກເຫັນຂ້ອຍທຳຄລິບທຳຂ່າວກ່ຽວກັບບັນດາຕຸນໆເນາະ, ພວກເຈົ້າກໍສາມາດສະໜັບສະໜູນຂ້ອຍໄດ້ໂດຍການກົດໄລ້ກົດແຊ. ທີ່ສຳຄັນກໍຢ່າກົດຂ້າມໂຄສະນາ. ຄັນຖ້າກະແສຂອງຄົນທັງສອງຝັ່ງຂອງຍັງມີຄວາມສົນໃຈຢູ່, ຂ້ອຍກໍຈະໄດ້ຊອກຫາຂໍ້ມູນມານຳສະເໜີ ຕິດຕາມຕອນຕໍ່ໄປ. ຄັນຖ້າກໍລະນີວ່າ ໂອ້ ບໍ່ມີໃຜສົນໃຈແລ້ວ ເອົາລົງຄລິບໄປກໍຍອດວິວກໍບໍ່ມີ, ຄົນກໍກົດຂ້າມ ບໍ່ກົດຂ້າມໂຄສະນາຊະ, ໂຄສະນາກໍບໍ່ເບິ່ງໃຫ້ວ່າຊີ້ຊະ, ກໍຊິໄດ້ຍ້າຍໄປເຮັດຂ່າວໆທີ່ມັນໂດ່ງມັນດັງ ມັນເປັນກະແສກວ່າເດ້ທ່ານຜູ້ຊົມເນາະ. ເອົ້າ ສຳລັບຄລິບນີ້ກໍລາທ່ານຜູ້ຊົມໄປພຽງສ່ຳນີ້ກໍແລ້ວກັນເດີທຸກຄົນ. ສະບາຍດີ.